ກາບທັກທາຍສະບາຍດີໝົດທຸກຄົນ ສະບາຍດີພໍ່ແມ່ພີ່ນ້ອງເນາະ. ຄືເກົ່າ ມື້ນີ້ພາກັນພໍ້ກັນຍາມແລງໆ ຢູ່ປ່າຄືເກົ່າ ອອກຫາລ່ານີ້ແຫຼະທຸກຄົນ ຈອບຍິງນົກຍິງໜູ. ແມ່ນມື້ນີ້ແມ່ນຊິພາກັນໄປໝາກໄຮເນາະ ໄຮເຄືອຄືເກົ່າ. ອ້າຍເຂົາບອກໃຫ້ເຮົາມາຍິງນົກ ເຂົາວ່ານົກເຂົ້າຫຼາຍແບບນີ້. ດຽວເຮົາຊິໄປເບິ່ງ ໄປກໍບໍ່ຮູ້ຈຸດໝາຍເທື່ອ ແຕ່ເຂົາບອກຕາມທາງເນາະ. ແລ້ວດຽວເຮົາມາຊອກເບິ່ງວ່າຊິເຫັນບໍ່ ຫຼືວ່າບໍ່ເຫັນນະເນາະ. ເຂົາບອກມາ ເຮົາກໍໄປຕາມທີ່ເຂົາບອກແຫຼະ ວ່າຊິເຫັນຕົ້ນບໍ່. ດຽວນີ້ຂຶ້ນດອຍມາກໍເມື່ອຍແຮງທຸກຄົນ ຮ້ອນກໍຮ້ອນມື້ນີ້ ອຸນຫະພູມນີ້ 35 ອົງສາທຸກຄົນ ຮ້ອນອີ່ຫຼີ. ຍ່າງຂຶ້ນມານີ້ຈົນໄດ້ພັກແກ້ເຊື້ອດີໆທຸກຄົນ ຮ້ອນ. ໄປ ຄືວ່າບໍ່ເປັນການເສຍເວລາ ເຮົາກໍຊິພາກັນຍ່າງເລາະຫາໝາກນັ້ນແຫຼະ ກໍຊິຈອບຍິງນົກໄປຕາມທາງເບິ່ງວ່າຊິມີແຕ້ມບໍ່. ໄປຕິດຕາມເບິ່ງນຳກັນ. ມາຮອດແລ້ວທຸກຄົນ ໄຮເຄືອນະ ຕົ້ນນ້ອຍເດ້ ຕົ້ນຕ່ຳເດ້ນີ້. ເມື່ອກີ້ມານົກບິນອອກ ເມື່ອກີ້ເຮົາຫຼົງທາງ ເຮົາຫຼົງທາງໄປທາງເໜືອເນາະ ເຮົາໄດ້ກັບລົງມາ ເສຍເວລາ. ນີ້ ໄຮໄປຈັ່ງນີ້ ໄຮເຄືອ ມັນຍັງບໍ່ທັນສຸກດີປານໃດ. ເອົ້າ ຈະໄດ້ເຮົາກໍຊິເຝົ້າແລ້ວທຸກຄົນ ຕິດຕາມເບິ່ງນຳກັນ. ເອົ້າ ຖືວ່າເຮົາຍິງໄປສີ່ບາດທຸກຄົນ ແຕ່ເຫັນຕົກສອງໂຕ. ດຽວເຮົາຈະພາກັນໄປເກັບ. ເອົ້າ ເຮົາຊິໄປເກັບນົກ ແລ້ວກໍເຮົາຊິຊອກນັ່ງບ່ອນໃໝ່ເດ້. ບ່ອນນີ້ມັນບໍ່ເຫັນຄັກປານໃດ. ນີ້ ບ່ອນເຮົານັ່ງມັນຢູ່ນີ້ ແລ້ວນົກນີ້ມັນເຂົ້າກົກໄມ້ເທິງມັນກ່ອນທຸກຄົນ. ມັນເຂົ້າມາຈັບກົກໄມ້ເທິງມັນກ່ອນ ເຮົາບໍ່ເຫັນມັນ. ແລ້ວວັນນີ້ມັນກິນຢູ່ຝັ່ງນັ້ນຫຼາຍກວ່າເນາະ ມັນກິນຢູ່ຝັ່ງພຸ້ນຫຼາຍກວ່າ. ໄປ ດຽວເຮົາຊິຊອກບ່ອນນັ່ງໃໝ່. ເຮົາຍິງນົກຕົກລົງນີ້ແຫຼະ. ນົກນ້ອຍໆ ທຸກຄົນ. ໂຕໜຶ່ງ ໂຕໜຶ່ງຕົກຢູ່ເທິງຫັ້ນ ນີ້ ໂຕໜຶ່ງຕົກຢູ່ເທິງຫັ້ນ. ດຽວເຮົາໄປເອົາ. ໂອ້ ທຸກຄົນ ເຮົາຍິງສີ່ບາດ ຕົກແຕ່ສອງໂຕ. ໂຕໜຶ່ງມັນເຈີດລົງໄປລຸ່ມພຸ້ນ ມັນໄປຕົກຢູ່ລຸ່ມພຸ້ນ. ດຽວເຮົາຈະໄປເອົາໂຕນັ້ນກ່ອນ ຈັກເຫັນບໍ່ເຫັນ ມັນຕຶບຢູ່ຫັ້ນ. ເອົ້າ ຖືວ່າເຮົາປ່ຽນບ່ອນລະ ປ່ຽນມາຢູ່ຝັ່ງພີ້ເນາະ. ຢູ່ຝັ່ງພຸ້ນມັນບໍ່ເຫັນ. ນົກເຂົາມັນເຂົ້າຝັ່ງພີ້ ເຮົາບໍ່ເຫັນ. ເມື່ອກີ້ເຮົາຍິງຕົກສອງໂຕ ມາເກັບກໍໄດ້ແຕ່ໂຕດຽວທຸກຄົນ. ນົກນ້ອຍໆຫັ້ນນະ ນົກປະລິວ. ໄດ້ນົກນ້ອຍໂຕດຽວ. ໂຕນັ້ນມັນຕົກຢູ່ຊຸມໄມ້ເຫ້ຍ ບໍ່ເຫັນ. ເອົາ ຕິດຕາມເບິ່ງນຳກັນທຸກຄົນ. ຢູ່ພຸ້ນ. ເຮົາຍິງຕົກອີກໂຕໜຶ່ງ. ບ່ອນອ້າຍເຂົາມາຍິງເມື່ອວານນີ້ ເຂົາລົກນົກ ແລ້ວວ່າເຂົາວ່ານົກເຂົ້າຫຼາຍ ບັດມື້ນີ້ເຮົາມາແລ້ວນົກບໍ່ເຂົ້າວ່າ. ແຕ້ມທີສອງຂອງເຮົາ. ເຮົາຈະໄປເຝົ້າຢູ່ທາງເກົ່າ. ຢູ່ທາງກ້ອງນີ້ເຫັນດີໂອ້ທຸກຄົນ ແຕ່ມັນໄກໂພດ ມັນໄກໂພດ ແລ້ວເຮົາບໍ່ຊ່າງແປງຮ່າງ. ບັດໄປຢູ່ຝັ່ງນັ້ນຈະບໍ່ເຫັນຝັ່ງອີກຝັ່ງ ໄປຢູ່ອີກຝັ່ງໜຶ່ງຈະບໍ່ເຫັນອີກຝັ່ງໜຶ່ງ. ມັນເປັນດອຍເດ້ທຸກຄົນ. ມັນເປັນດອຍ ບ່ອນຊອກບ່ອນແປງຮ່າງ ຍິງກໍລຳບາກ ບ່ອນເຮົາແປງ. ເຮົາແປງໄປພຸ້ນ ປະມານ 34 15 ແມັດນີ້ແຫຼະທຸກຄົນ. ໄດ້ອີກແຕ້ມໜຶ່ງ. ເມື່ອກີ້ເຮົາຍິງແມງກະລິນໂຕໜຶ່ງ ຢູ່ກົກນີ້ເນາະ ມັນກິນຫຍັງເຮົາຢູ່ຫັ້ນ ບົນໂຮນ້ອຍໆນີ້ແຫຼະ ຕົກຫຼຸມຫັ້ນ. ໄປ ເຮົາຈະລົງໄປເກັບ. ເຮົາຊອກຢູ່ເທິງຫັ້ນທຸກຄົນ ແທ້ໆມັນຢູ່ນີ້ຊື່. ແມງກະລິນໂຕນ້ອຍໜຶ່ງ. ເອົາ ອີກໜຶ່ງແຕ້ມ ກະລິນນ້ອຍ. ແຕ້ມທີສາມຂອງເຮົາເປັນໂຕກະລິນ ກະລິນນ້ອຍຊື່ທຸກຄົນ. ເອົາ ອີກໜຶ່ງແຕ້ມ. ນົກມັນກໍຄືບໍ່ເຫັນມາແລ້ວ ເຮົາຊິຖ້າເບິ່ງວ່າຮອກຊິເຂົ້າບໍ່. ທຸກຄົນ ເຮົາຍິງຮອກຕົກໄປໂຕໜຶ່ງແລ້ວ ຮອກ ດຽວເຮົາໄປເກັບ ໄປ. ເຮົາຢ້ານມັນບໍ່ຕາຍທຸກຄົນ ເພາະວ່າເຮົາຍິງກ່ອນມັນຊິຕົກມັນກໍເຫິງເຕີບເນາະ. ໂອ້ ນີ້ ຕາຍແລ້ວທຸກຄົນ. ວ ມາແລ້ວທຸກຄົນ ນີ້ຫຳໂຕເລີຍ ມາໜຶ່ງແຕ້ມ. ໄປ ເຮົາຈະໄປນັ່ງຕື່ມ ເພື່ອມັນຈະເຂົ້າຕື່ມທຸກຄົນ. ອ້າວ ມານຮອກແລ້ວທຸກຄົນ ມື້ນີ້. ນີ້ທຸກຄົນ ມານຮອກ ຮອກເປັນຮອກແດງເນາະ. ມານຮອກໜຶ່ງແຕ້ມມື້ນີ້ ບໍ່ຮູ້ຊ້ຳທຸກຄົນວ່າມັນເຂົ້າ. ເຮົານັ່ງໄປນັ່ງມາເຫັນໃບໄມ້ຕີງພະຍຳພະຍຳຢູ່ ເບິ່ງດີໆແມ່ນຮອກ. ເອົາ ຕິດຕາມອີກທຸກຄົນ ວ່າມັນຊິມີແຕ້ມຕື່ມບໍ່. ຮອກກໍບໍ່ເຂົ້າແລ້ວທຸກຄົນ ເຮົາຊິພາກັນກັບລະ. ແຕ້ມມື້ນີ້ເຮົາກໍພໍມີຢູ່ ຄິດວ່າຈະບໍ່ມີແຕ້ມ ນົກບໍ່ເຂົ້າ. ອ້າຍເຂົາວ່ານົກເຂົ້າຫຼາຍມາກ ນົກເຂົ້າດຳໜ້ອຍ. ເຮົາຍິງຕົກໄປສາມໂຕ ສີ່ໂຕເນາະທຸກຄົນເນາະ. ແລ້ວບັດນີ້ມາຊອກເກັບແທ້ແມ່ນໄດ້ແຕ່ໂຕດຽວ. ຕອນທຳອິດຫັ້ນ ລາວມາຍິງຕອນອີກລອບແລງອີກໂຕໜຶ່ງ ໄດ້ສອງໂຕນົກ ແລ້ວກໍໄດ້ກະເລັນໂຕໜຶ່ງ. ແລ້ວຕອນແລງນີ້ກໍຮອກມາໂຕໜຶ່ງ ກໍໄດ້ໂຕໜຶ່ງຫັ້ນແຫຼະທຸກຄົນ. ພໍມີແຕ້ມຢູ່. ນີ້ແຕ້ມຂອງເຮົາທຸກຄົນ ມີນົກ ມີແມງກະເລັນ ມີຮອກ. ນີ້ໝາກໄຮມັນເປັນຈັ່ງນີ້ທຸກຄົນ ໝາກໄຮ ມັນເປັນໝາກ ເປັນໝາກໄຮເຄືອນີ້ ຍັງບໍ່ທັນສຸກດີແຂງ ອີກ 3-4 ມື້ໜ້າຈະສຸກດີແລ້ວແຫຼະ. ຄັນເຮົາມີເວລາ ເຮົາຊິພາທຸກຄົນມາຕື່ມ ມາຍິງນົກຕື່ມ. ນີ້ແຕ້ມຂອງເຮົາ ເບິ່ງ ນີ້ໜຶ່ງ ສອງແຕ້ມ ສາມແຕ້ມ ແຕ້ມທີສີ່ ເປັນກະຮອກ. ນີ້ແຕ້ມທີສີ່ຂອງເຮົາ. ຊັ້ນຖືວ່າມື້ນີ້ເຮົາໄດ້ສີ່ແຕ້ມ ນົກສອງ ແມງກະເລັນໜຶ່ງ ແລ້ວກໍຮອກໜຶ່ງ ພໍມີແນວປີ້ງແນວຈີ່ຕອນແລງເນາະ. ຊັ້ນຖືວ່າການຫາເລາະຫາກິນເຮົາມື້ນີ້ກໍພໍໝານ ແລະ ວິດີໂອນີ້ກໍຊິປະສ່ຳນີ້ທຸກຄົນ. ທ້າຍນີ້ກໍຂໍຂອບໃຈຜູ້ທີ່ເຂົ້າມາຕິດຕາມເນາະ ແລະ ຜູ້ທີ່ເຂົ້າມາຮັບຊົມ ທັງຜູ້ເກົ່າ ແລະ ຜູ້ໃໝ່. ເອົາ ພໍ້ກັນວິດີໂອໜ້າເນາະ.